ແກ່ຫຍັງນີ້ ພິລຶກອີ່ຫຼີ. ໜໍ່ໄມ້ໄດ້ຫຼາຍເນາະ. ປາໂລ ຜັກກູດນີ້. ຜັກກູດ ໂດຍ ເອົາເມືອຂາຍຢູ່ບ້ານດົງພຸ້ນນີ້. ບໍ່ ຂາຍບ້ານວຽດ. ນີ້ ຫຼຸດອອກຈາກສະເຕີແລ້ວພີ່ນ້ອງ ຕາຍຄັກບາດນີ້. ໂອເຄ ເອົາແນມກ້ອງມານີ້. ຂໍໃຫ້ຜູ້ໃຫຍ່ໃຈດີ ຈົ່ງມີແຕ່ຄວາມສຸກຄວາມຈະເລີນ. ສະບາຍດີ ສະບາຍດີ ສະຫວັດດີ. ຕອນນີ້ບ່າວລັດຢູ່ທີ່ບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ຈະມາແວະຊື້ເຂົ້າສານອາຫານແຫ້ງໄປຝາກໄປຕ້ອນ. ສະບາຍດີ. ຈື່ຂ້ອຍບໍ່? ໂອ້ຍ ຈື່ແລ້ວ ຄົນຫຼໍ່ ຄົນຫຼໍ່. ມາຊື້ຫຍັງ? ໂອ້ຍ ມາແຕ່ ໂດຍ ໂດຍ ໂດຍ. ເຄີຍໄປອັດຄລິບຢູ່ບ້ານເພິ່ນຕອນນັ້ນ ລືມເພິ່ນ ຮູ້ຈັກກັບເພິ່ນ. ໄປຊື້ແນວຢູ່ແນວກິນໃຫ້ເພິ່ນກ່ອນ ເພິ່ນມາແຕ່ຢ້ຽມຢາມ. ບໍ່ໄດ້ຂາຍປາດຸກພັນນະ. ແມ່ນຝາກນັ້ນບໍ່? ເຂົາຂາຍປາດຸກພັນຢູ່ແຖວໃດວະ? ປາດິບນະ ແມ່ນແຫຼະ. ຢູ່ລຸ່ມພຸ້ນຫວາ? ຢູ່ລຸ່ມພຸ້ນໃດ. ໄປ ຍ່າງ. ຈື່ເດ້ ອັນ ຈື່ເນາະ. ບ່າວລັດເລີຍນີ້ ບ່າວລັດເລີຍນີ້. ແມ່ນ. ເຈົ້າຈື່ຂ້ອຍຊື່ເນາະ. ຈື່. ດົນແລ້ວບໍ່ໄດ້ມາອີກເນາະ. ແມ່ນແຫຼະ ເຖິງແລ້ວ. ຊື້ແນວຢູ່ແນວກິນໃຫ້ເພິ່ນກ່ອນ. ຕິດໄມ້ຕິດມືເມືອຕ້ອນລູກຕ້ອນເມຍ. ມາແຕ່ຫຼິ້ນນຳພີ່ນ້ອງຢູ່ບ້ານສາງພຸ້ນ. ແມ່ນ. ອໍ ໄປແຕ່ມື້ໃດ? ມີອັນ ພຸ້ນ ຢູ່ລຸ່ມພຸ້ນ ພຸ້ນໆ ໄປທາງພຸ້ນ. ໂອ້ ບັນຍາກາດຢູ່ທີ່ບ້ານດົງ ຝົນຕົກໜັກຂະໜາດເລີຍເນາະ. ອໍ ຕົກໜັກ. ຕົກໜັກ ຝົນຕົກລິນ ຊິເປັນເດືອນແລ້ວ. ໂດຍ ຊິເປັນເດືອນແລ້ວ ຝົນຕົກລິນນີ້ ພີ່ນ້ອງເອີຍ. ດຽວເວລາກໍຊິຫາຊື້ອັນນັ້ນ ຊື້ໝີ່ ຊື້ເກືອ ຊື້ຫຍັງ ເຂົ້າໄປຢ້ຽມຢາມສອງຜົວເມຍນ້ອຍນັ້ນ. ຢູ່ນີ້ບໍ່? ນີ້ແຫຼະ ຢູ່ນີ້ແຫຼະນີ້. ແມ່ນ. ຊື້ປາດຸກພັນແດ່ ເອົາໂລໜຶ່ງ. ມີແຕ່ປາດຸກພັນລະ. ມີໄວໆ ມີບໍ່? ມີ. ເອົາແກັດໜຶ່ງ ແກັດໜຶ່ງເທົ່າໃດ? ມີຫວຽດລະໄກ່ 80. ບໍ່ ໄວໆ ມີໄທເລີຍ. ມີໄທລະ 120,000. 120,000. ໂດຍ ໂດຍ ໂດຍ. ໂອ້ ດີດແຮງເລີຍ. ເມືອເປົ່າລູກເຮົາ. ຮະ? ເມືອແຕ່ເຮືອນເຮົາໄປເປົ່າລູກ. ອໍ ໄປເປົ່າລູກ. ເປົ່າລູກເຮົາ ລາວລູກເມຍ. ລູກເມຍເຈົ້າ. ອໍ ອໍ ໂດຍ ໂດຍ ໂດຍ. ໂດຍ ໂດຍ. ຢູ່ດີມີແຮງ. ເພິ່ນຮູ້ເຮົາຢູ່ໃນ ເພິ່ນເຮົາກໍເປັນຄົນທຸກຄົນຍາກ. ໂດຍ. ຄົນລຳບາກ ແມ່ນໆ ຍາກຈົນ ເລີຍເພິ່ນກໍໄດ້ຮັບໄປໝົດທຸກຢ່າງ. 120,000 ເນາະ. ດຽວເອົາແກັດໜຶ່ງ. ຢ່າປະຊັ້ນແຫຼະ ມັນປຽກປາດອງນະ ເອົາມາປະຢູ່ນີ້ ປາເຕັນ ເອົາມາໄວ້ຢູ່ພັກນີ້ ນີ້ ປະຢູ່ເທິງນີ້ກໍໄດ້ ໂລເທົ່າໃດປາດຸກພັນ? ໂລ 40 ໜຶ່ງໂລ. ໂອເຄ ເບິ່ງ ດຽວຈ່າຍເງິນໃຫ້ເພິ່ນກ່ອນ. ໂລ 45 ບໍ່? ໂລ 40 ມັນໄດ້ໂລ. ອໍ ຈັກແບບໃດນີ້ ຕົກຊາຕົກຊາຢູ່. ເກືອກໍມີບໍ່ແມ່? ເກືອນຳນີ້. ເອົາເກືອລະສອງຖົງ ແປ້ງນົວຖົງໜຶ່ງ. ຖົງເທົ່າໃດແປ້ງນົວນີ້? ຖົງ 25. ຖົງໜຶ່ງ 25. ເກືອຖົງເທົ່າໃດ? 7000. ຖົງ 7000. ໂດຍ ເອົາສອງຖົງ. ຂະໜົມນີ້ແດ່ ເອົາຂະໜົມນີ້ຖົງໜຶ່ງ. ຂະໜົມນີ້ເທົ່າໃດຖົງ ຂະໜົມນີ້? 10,000. 10,000 ກີບ. ຂາຍດີຂະໜາດເນາະ ຄົນຫຼາຍເດ້ບ້ານດົງນີ້. ຂາຍສອງຄົນ. ໂດຍ ອໍ ຢູ່ບ້ານດົງຄົນຫຼາຍ ລູກຄ້າເຂົ້າຮ້ານຫຼາຍ. 80 90 ເກືອ 14 25 ແລ້ວ. ເກືອຖົງເທົ່າໃດວະ? ຖົງ 7000. ຖົງ 7000 14 ອັນນີ້ 25. 39 49 ຂະໜົມ 49 ໄປໃສ່ ມີ 120,000 169,000 ໄປໃສ່ປາດຸກ 45 290,000. ປົກກະຕິຂາຍສອງຄົນບໍ່? ເອີ ລູກເມືອບ້ານ ລູກເມືອກິນດອງ. ໂອ້ ຍາມນີ້ຍັງມີກິນດອງເນາະ ຍາມຝົນນີ້ເນາະ. ໂອ້ 290,000 290,000 ເນາະ. ໃຫ້ແມ່ 210,000 ເລີຍກໍໄດ້. ເອີ ບໍ່ທອນກໍຢ່າ. ເອີ ຕື່ມ 1,000. ຕອນນີ້ເຮົາກຳລັງເດີນທາງອອກຈາກໝູ່ບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ກຳລັງມຸ່ງໜ້າສູ່ໝູ່ບ້ານສອງຜົວເມຍນ້ອຍນັ້ນ ທາງບ້ານຕາໜ່າງ ເມືອງເຊໂປນ ແຂວງສະຫວັນນະເຂດ. ເຮົາກໍໄດ້ສະບຽງອາຫານຈຳພວກໝາ່ໝີ່ ໝີ່ແຫ້ງ ແລ້ວກໍຂະໜົມ ແລ້ວກໍເກືອ ແປ້ງນົວ ຈະເອົາໄປຕ້ອນໄປຝາກເພິ່ນເນາະ. ເດ້ ຝົນຕົກຕະຫຼອດເລີຍ ທາງນີ້ກໍປຽກເປື້ອນຂະໜາດເລີຍພີ່ນ້ອງເອີຍ. ກໍຊິເປັນຍ່ານເປັນຍ່ານແບບນີ້ແຫຼະ ວິດທາງແດງຮອດທາງດຳແຖວໝູ່ບ້ານ ວິດໝູ່ບ້ານກໍຈະເປັນທາງແດງແບບນີ້ແຫຼະ ຈົນຮອດໝູ່ບ້ານເຂົາແລ້ວ ໄປອີກປະມານ 15 16 ກິໂລແມັດ. ບາງເທື່ອອາດຈະແມ່ນປະມານ 20 ເນາະ ກໍຊິຮອດແລ້ວໝູ່ບ້ານ. ໄປເດີນທາງກັນບັດນີ້ທຸກຄົນເອີຍ. ປະໂທ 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 ພີ່ນ້ອງເອີຍ ດ່ານແລກນີ້ ເຮົາຊິໄປລອດຢູ່ບໍ່ບັດນີ້ເນາະ? ຄືມີນ້ຳເຕັມຢູ່ແທ້ບັດນີ້. ໂອ້ ໄປເບິ່ງລົດເຂົາມາ ມັນຊິເລິກສ່ຳໃດ? ເບິ່ງເທື່ອກໍຊິບໍ່ເລິກປານໃດນີ້. ປີນີ້ຍັງວ່າໄຄເດ້ນີ້ ເຂົາເອົາຫີນເອົາຊາຍມາໃສ່ຫຼາຍລະ. ປີກາຍນີ້ໂຄດໆເລີຍພີ່ນ້ອງເອີຍ ຈຸດນີ້ນະ. ດຽວລໍລຸ້ນ. ໂອ້ ແກ່ຍັງມາເດ້ ເດ້ ມາເລີຍ ມາເຊິ່ງນີ້ເລີຍ ລອງເບິ່ງກາງເຄິ່ງ ຢ້ານເລິກບໍ່? ເຈົ້າເຄີຍມາບໍ່? ມາຕະຫຼອດບໍ່? ແກ່ຍັງອັນໜໍ່ໄມ້ ໜໍ່ໄມ້ຫຼືມັນຕົ້ນຫັ້ນ? ເອົາ ຈັດໄປ. ແກ່ຍັງນີ້ ພິລຶກອີ່ຫຼີ. ໜໍ່ໄມ້ໄດ້ຫຼາຍເນາະ. ປາໂທ້ ຜັກກູດນີ້. ເອີ ຜັກກູດ ໜໍ່ໄມ້. ໂດຍ ເອົາເມືອຂາຍຢູ່ບ້ານດົງພຸ້ນນີ້. ບໍ່ ຂາຍບ້ານຫວຽດ. ໂອ້ ເມືອຂາຍບ້ານຫວຽດພຸ້ນ. ເອີ ໂດຍ ໂດຍ ໂດຍ. ຂາຍບ້ານຫວຽດ. ຢູ່ບ້ານໃດແທ້ເຈົ້າອະ? ບ້ານນີ້ແຫຼະ. ໂດຍ ໂອ້ ໜໍ່ໄມ້ໄລ່ອອກຫຼາຍເນາະ. ເອີ ພີ່ນ້ອງ ນີ້ຜັກກູດສອງເປົາ. ໂດຍ ໄປຫາເອງບໍ່ ຫຼືໄປຊື້ເອົານີ້? ບໍ່ ເຮົາຫາເອງ. ໂດຍ ໂດຍ ໂອ້ ເກັ່ງເລີຍລູກ. ຫາແຕ່ເຊົ້າ. ໂດຍ ເຊົ້າຫານີ້. ລູກຊາຍເພິ່ນວ່າສອງຄົນນີ້ນະ. ເອີ ລູກເຮົາ. ໂອ້ ລູກຊາຍກໍເກັ່ງຂະໜາດເນາະ. ໂດຍ ໂດຍ ເອົາ ເດີນທາງປອດໄພ. ໂອ້ ທຸລັກທຸເລົາຂະໜາດເລີຍ ທຸລັກທຸລົນຂະໜາດ. ເພິ່ນກໍພຸ້ນ ຄ່ອຍໆໄປ ລູກຊາຍແດ່. ເອົ້າ ເຮົາກໍເດີນທາງຕໍ່ບັດນີ້ພີ່ນ້ອງເອີຍ ບັດນີ້ຈັກຊິເປັນຈັ່ງໃດລະ. ຕ້ອງຂ້າມຫ້ວຍຂ້າມຮ່ອງຫຼາຍເດ້ ຫຼາຍຫ້ວຍຫຼາຍຮ່ອງເພື່ອຊິຮອດໝູ່ບ້ານຕາໜ່າງ. ລະຫວ່າງການເດີນທາງຂອງເຮົາ ຈະເຈີອຸປະສັກຫຼາຍຫຼາຍຢ່າງແບບນີ້ແຫຼະ. ບ່ອນນີ້ໄຄແຕ່ເຂົາເຈົ້າເທຄອນກຣີດດອກເອີຍ. ນ້ຳນີ້ກຳລັງມາເດີພີ່ນ້ອງນີ້ເດີ ເພາະວ່າຝົນນີ້ເລີ່ມຕົກໜັກ ເລີ່ມຕົກໜັກຊ່ວງບ່າຍ 2 ຕອນນີ້ບ່າຍ 3. ວ່າຕອນເຮົາກັບອອກມາ ເຮົາຊິກັບອອກໄດ້ຢູ່ບໍ່ເດ້ບາດນີ້. ນ້ຳປ່າກຳລັງໄຫຼຫຼາກອອກມາເດີພີ່ນ້ອງ. ຝົນຕົກແຮງປະມານ 2 ຊົ່ວໂມງນີ້ ມັນຂຶ້ນຖ້ວມແລ້ວເດ້ ບໍ່ສາມາດສັນຈອນໄດ້ແລ້ວເດ້ບ່ອນນີ້. ແຕ່ວ່າຖ້າຝົນຢຸດຕົກປະມານ 4-5 ຊົ່ວໂມງ ມັນກໍລົງ ໄປໄດ້. ເອົາ ເຮົາຈະເດີນທາງໄປກ່ອນ ເປັນໃດກໍເປັນ. ຖ້າກັບອອກມາບໍ່ໄດ້ກໍເຮົາກໍຈຶ່ງວ່າກັນໃໝ່ ຍັງລໍຖ້າໃຫ້ນ້ຳລົງພຸ້ນແຫຼະຈັ່ງອອກ. ນ້ຳກຳລັງມາ ໂອ້ ແດງຈຶ່ງຄຶ່ງຈຶ່ງຄຶ່ງຢູ່ ນ້ຳຂຸ່ນຕຸ້ຍໆຢູ່. ຕອນນີ້ບ່າວລັດເດີນທາງເຂົ້າມາຮອດໝູ່ບ້ານຕາໜ່າງ ຕາໜ່າງ 3 ເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. ມາຮອດບ້ານຂອງຄອບຄົວສອງຜົວເມຍນີ້ ສອງຜົວເມຍນ້ອຍນີ້ຄືທ້າວສະບາຍ ແລ້ວກໍນາງກິດ ບໍ່ຮູ້ວ່າໄປໃສ ຊອກຫາແລ້ວກໍບໍ່ເຫັນຢູ່ເຮືອນ. ຖາມເດັກນ້ອຍເມື່ອກີ້ນະວ່າ ເຂົາເຈົ້າວ່າສອງຜົວເມຍນັ້ນໄປໝູ່ບ້ານຕາໜ່າງ 1 ວ່າຈັກເຂົາໄປຫຍັງ ບ່າວລັດກໍບໍ່ຮູ້ວ່າໄປຫຍັງ. ໜ້າຈະໄປຊອກຢູ່ຫາກິນບໍ່ ຫຼືວ່າຈັ່ງໃດ. ໂອ້ ຝົນກໍຕົກບໍ່ຢຸດເລີຍ ຝອຍແບບນີ້ແຫຼະ ຕັ້ງແຕ່ບ່າຍໂມງ ປະມານ 13 ໂມງນີ້ແຫຼະ 13 ໂມງ 12 ໂມງ ທ່ຽງ ຕອນທ່ຽງວັນນີ້ແຫຼະ ຝົນເລີ່ມຕົກ. ເຮືອນຫຼັງນີ້ກໍຍັງຢູ່ຄືເກົ່າ ກະທ່ອມຫຼັງນີ້. ເປັນໝູ່ບ້ານວິຖີຊາວເຂົາແບບດັ້ງເດີມ ກິນຢູ່ແບບທຳມະຊາດ ຢູ່ກິນແບບຄວາມລຽບງ່າຍ. ໄຟຟ້ານີ້ກະແລ່ນກາຍໝູ່ບ້ານ ບໍ່ທັນໄດ້ເອົາລົງ ເພາະວ່າເປັນໝູ່ບ້ານນ້ອຍ ເພິ່ນກໍເລີຍບໍ່ທັນໄດ້ດຶງໄຟລົງໃຫ້. ເປັນໝູ່ບ້ານທີ່ບໍ່ມີໄຟຟ້າ, ນ້ຳປະປາ, ອິນເທີເນັດມືຖື ຖືວ່າບໍ່ມີ ແລະ ເປັນໝູ່ບ້ານທີ່ຢູ່ຫ່າງໄກສອກຫຼີກ ມີແຕ່ພູແຕ່ຜາປ່າດົງອ້ອມຮອບ ບົດບັງເອົາໄວ້. ເອົາ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ ສະບາຍດີ ສະຫວັດດີເດີ. ຕອນນີ້ຖືວ່າເຈີເພິ່ນແລ້ວ ນັ້ນແຫຼະ ມາແຕ່ໃສເມື່ອກີ້ນີ້ນະ? ມາແຕ່ເກັບໜໍ່ໄມ້ ມາຫາໜໍ່ໄມ້ ມາແຕ່ຫາໜໍ່ໄມ້. ອໍ ໄປນຳກັນສາມພໍ່ແມ່ລູກນີ້. ໂດຍ ອໍ ໄດ້ຫຼາຍບໍ່ໜໍ່ໄມ້? ບໍ່ຫຼາຍ ບໍ່ຫຼາຍ. ໂດຍ ໂດຍ ນີ້ບ່າວລັກກໍໄດ້ຂະໜົມມາຕ້ອນນີ້ ນີ້ ເອົາຂະໜົມໃຫ້ລາວເລີຍນີ້. ກິນຂະໜົມອີກລະ ໃຫຍ່ແລ້ວເນາະ. ໂອ້ ເດ້ ຊິເປັນສາວແລ້ວເດ້ບັດນີ້ນະ ພີ່ນ້ອງເອີຍ. ມາຮອດແລ້ວເຮືອນຂອງນ້ອງສະບາຍ ແລະ ນາງຕິດ ພີ່ນ້ອງເອີຍ ສອງຜົວເມຍທີ່ສູ້ຊົນພັນຜ່າມາຕັ້ງຫຼາຍປີເນາະ ຮັກທໍລະຫົດອົດທົນເນາະ ກັດກ້ອນເກືອ ຮ່ວມກັນກັດກ້ອນເກືອກິນຕັ້ງແຕ່ກ່ອນເນາະ ສູ້ກັນມາຈົນຮອດທຸກມື້ນີ້ ບໍ່ມີຄຳວ່າຢາກເລີກຢາກລາເນາະ ມີແຕ່ຄຳວ່າກອດຄໍສູ້ກັນຕໍ່ໄປ ຕາບຊົ່ວກາລະນານ ຈົນຕາບເທົ່າມື້ທີ່ຈະໄດ້ເຈີ ເຂົາເອີ້ນວ່າປະສົບຜົນສຳເລັດໃນຊີວິດເນາະ ແລ້ວກໍຢູ່ນຳກັນຈົນເຖົ້າຈົນແກ່ພຸ້ນແຫຼະ ຄວາມມຸ່ງຫວັງຂອງສອງຄົນເຂົາ ແລ້ວກະລູກສາວ ຊື່ນາງຫຍັງວ່າລູກສາວ? ຊື່ອຸ່ນ ນາງອຸ່ນເນາະ. ໄດ້ຈັກປີແລ້ວນາງອຸ່ນນີ້? ປີໜຶ່ງ. ອໍ ແຕ່ກີ້ແມ່ນຢູ່ເຮືອນຫຼັງນັ້ນ ພີ່ນ້ອງເອີຍ ບັດນີ້ລະມານອນຢູ່ເຮືອນຫຼັງນີ້ບໍ່? ໂດຍ. ອໍ ແລ້ວເຮືອນຫຼັງນັ້ນໃຫ້ໃຜຢູ່? ໃຫ້ພໍ່ເຖົ້າ. ພໍ່ເຖົ້າຢູ່. ອໍ ຝົນກໍຕົກໝົດມື້ເລີຍພີ່ນ້ອງ. ບ່າວລັດເຂົ້າມານີ້ກໍນ້ຳປ່າກຳລັງໄຫຼຫຼາກ ຈັກຊິອອກກັບຄືນໄດ້ຫຼືບໍ່ນີ້ແຫຼະ. ພໍດີມີ FC ຫຼືວ່າຜູ້ໃຫຍ່ໃຈດີເພິ່ນຝາກເຄື່ອງມາ ນີ້ ຝາກເງິນມາ ຈຳນວນ 500,000 ກີບ. ຈະມີ ໂອ້ ແມ່ນຜູ້ໃດເດ້ນີ້ເນາະ ເບິ່ງ ເອົາ ບ່າວລັດຊິເອົາໃຫ້. ໃຜເດ້ມາເລັ່ງລົດຢູ່ນີ້? ມີຜູ້ໃຫຍ່ໃຈດີຈາກ USA ເພິ່ນຝາກເງິນມາຈຳນວນ 500,000 ກີບ ຝາກມາໃຫ້ນ້ອງສະບາຍກັບນ້ອງກິດເນາະ. ເພິ່ນເຫັນສອງຄອບຄົວນີ້ຖືກຕ້ອງປອງດອງກັນ ແລ້ວກໍໜ້າອີ່ຕູໜ້າສົງສານ ແລ້ວກໍເລີຍຝາກເງິນມາໃຫ້ 500,000 ກີບ ແລ້ວກະຊື້ແປ້ງນົວນີ້ໜຶ່ງຖົງ ເພິ່ນບອກ ແລ້ວກະເກືອກິນນີ້ສອງຖົງ ແລ້ວກະໝີ່ໄວໆ ໝີ່ໄວໆໜຶ່ງແກັດ ມອບໃຫ້ນ້ອງເດີ. ແລ້ວກະເງິນ 500,000 ເອົາເງິນ ຮັບເງິນກ່ອນ ໜຶ່ງ ສອງ ສາມ ສີ່ ຫ້າ. ເງິນ 500,000 ເພິ່ນມອບໃຫ້ພວກນ້ອງ ແລ້ວແຕ່ຊິໃຊ້ຈ່າຍໃດກໍມາຮັບເອົາ. ກິດຈັບນີ້ ນ້ອງກໍຈັບ ຈັບຢູ່ນີ້ ຈັບນຳກັນ ຈັບໃຫ້ມັນໄດ້ມັນສາມໃບ ສີ່ໃບ ຫ້າໃບ. ໂອເຄ ເອົາແນມກ້ອງມານີ້ ແນມກ້ອງເດີ ເບິ່ງກ້ອງ ໜຶ່ງ ສອງ ສາມ. ໝີ່ໄວໆໜຶ່ງແກັດ ບ່າວລັດຊື້ຢູ່ຕະຫຼາດບ້ານດົງສະຫວັນ ເປັນໝີ່ຂອງໄທໄວໆ. ຝົນຕົກສຸດສາຍທາງພີ່ນ້ອງເອີຍ ນ້ຳຝົນຢາດໃສ່ຈົນຢາກເປື່ອຍເບິດແກັດນີ້ ກ່ອງໝີ່. ແລ້ວກໍບ່າວລັດໄດ້ເສື້ອຜ້າມາຝາກ ອັນນີ້ເປັນເສື້ອຜ້າ. ໂອ້ຍ ຝົນຕົກນ້ຳເຂົ້າພີ່ນ້ອງ. ສື້ອຜ້າທີ່ບໍ່ລັດໃຊ້ ໃຊ້ສອງເທື່ອນີ້ ຍັງໃໝ່ຢູ່ ໄປຕັດຢູ່ຮ້ານແລ້ວກໍໃຊ້ໄດ້ສອງເທື່ອໜຶ່ງ ເປັນເສື້ອສຸພາບເອົາໄວ້. ໂອ້ ຝົນຕົກແຮງເນາະ ນ້ຳເຂົ້າ ທຸກຢ່າງງາມໆ ເອົາໄວ້ໃຫ້ເຈົ້າໃຊ້ ໄປວຽກໄປງານ ໄປດອງໄປຫຍັງ ແລ້ວມອບໃຫ້ນ້ອງເດີໂຕນີ້. ແລ້ວກໍໂຕນີ້ເສື້ອຍືດ ເສື້ອຍືດນີ້ກໍອັນນັ້ນຄືກັນນີ້ ບໍ່ລັດໃຊ້ໄດ້ເທື່ອໜຶ່ງສອງເທື່ອນີ້ແຫຼະ ມີຫຼາຍໂຕກໍເລີຍແບ່ງມາໃຫ້ນ້ອງໃຊ້ ເອົາໄວ້ນຸ່ງຫຼິ້ນນຸ່ງເຢັນ ເປັນເສື້ອຍືດ. ແລ້ວກໍມີໂຕນີ້ ໂຕນີ້ຊິເປັນເສື້ອຜ້າມືໜຶ່ງ ອັນນີ້ເປັນຊຸດແມ່ຍິງ ມອບໃຫ້ເມຍນ້ອງເດີ ນີ້ເດີ ມືໜຶ່ງເລີຍອັນນີ້ ແກະກ່ອງແລ້ວ ຍັງບໍ່ທັນຜ່ານການໃຊ້ງານ ເປັນຊຸດເລີຍ ທັງໂສ້ງທັງເສື້ອຕອນນັ້ນນະ ແຕ່ໝົດ ທັງໝົດນີ້ເນາະ ທັງໝົດທັງມວນນີ້ກໍຍ້ອນຜູ້ໃຫຍ່ໃຈດີຈາກຕ່າງປະເທດ ວ່າຜູ້ໃຫຍ່ໃຈດີທ່ານນີ້ເພິ່ນບໍ່ຂໍອອກນາມເດີພີ່ນ້ອງເດີ ເພິ່ນຝາກເງິນມາໃຫ້ນ້ອງສະບາຍກັບນ້ອງກິດຫຼາຍເທື່ອແລ້ວ ບໍ່ລັດນຳມາຝາກເນາະ. ເພິ່ນບໍ່ຂໍອອກນາມ ເພິ່ນເຫັນຄອບຄົວນ້ອງທຸກຍາກລຳບາກ ແລ້ວເພິ່ນຢາກຊ່ວຍເຫຼືອ ເພິ່ນເອັນດູສົງສານ ເພິ່ນເຫັນພວກນ້ອງຖືກຕ້ອງປອງດອງກັນ ຮັກແພງກັນ ເພິ່ນກໍເລີຍສົງສານ ກໍເລີຍຝາກເງິນມາໃຫ້ພວກນ້ອງໄດ້ໃຊ້ນີ້ແຫຼະ. ກະບໍ່ລັດກໍບໍ່ມີຫຍັງຫຼາຍເນາະ ມີແຕ່ຊິຂອບບຸນຂອບຄຸນ ເອົານົບຂອບບຸນຂອບຄຸນເພິ່ນແດ່. ໂດຍ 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 ເອົາ ເວົ້ານຳຫຼັງບໍ່ລັດເດີ. ເອົາ ຂອບບຸນຂອບຄຸນເດີຜູ້ໃຫຍ່ໃຈດີ ຂໍໃຫ້ຜູ້ໃຫຍ່ໃຈດີ ຈົ່ງມີແຕ່ຄວາມສຸກຄວາມຈະເລີນ ມານຮ້າຍຢ່າມາບຽດ ມານຮ້າຍຢ່າມາບຽດ ຂີ້ດຽດຈັງໄລ ຂີ້ດຽດຈັງໄລ ຢ່າໄດ້ມາຕ້ອງ ຢ່າໄດ້ມາຕ້ອງ ຂໍໃຫ້ມີແຕ່ໂຊກແຕ່ໄຊ ຂໍໃຫ້ມີແຕ່ໂຊກແຕ່ໄຊ ຕະຫຼອດປີຕະຫຼອດໄປ ຕະຫຼອດປີຕະຫຼອດໄປ ໃຫ້ມາເທົ່າໃດ ໃຫ້ມາເທົ່າໃດ ຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ຕາບເທົ່າຊົ່ວກາລະນານເດີ ຕາບເທົ່າຊົ່ວກາລະນານເດີ ສາທຸ ສາທຸ ສາທຸ. ຝົນກໍຕົກ ຕົກ ຈັກໜ້ອຍກໍບໍ່ລັດກໍຊິກັບອອກ ບໍ່ຮູ້ວ່າຊິກັບອອກໄດ້ຫຼືບໍ່ ຄັນນ້ຳຂຶ້ນຫຼາຍນີ້ກໍ ໂອ້ ຢາກມືດໜ້ອຍໜຶ່ງເນາະ ແສງສະທ້ອນເຂົ້າມາ ກໍບໍ່ເປັນຫຍັງ. ຜູ້ນີ້ແມ່ນຜູ້ໃດ ສະບາຍ ຫຼານບໍ່ນີ້? ບໍ່ແມ່ນ ຄົນຢູ່ບ້ານນີ້. ອໍ ດຽວບໍ່ລັດຊິເອົາເງິນຄ່າຈັບກ້ອງໃຫ້ ເຕີມບັດ. ບັດເຈົ້າຢາກຫຼິ້ນຕິກຕັອກ ເຈົ້າໄປຫຼິ້ນຢູ່ໃສ ເທິງພູຫວາ? ຂຶ້ນເທິງພູ. ເອົາ ເຈົ້າບໍ່ມີໂທລະສັບຊ້ຳ. ອໍ ຫຼິ້ນເທິງພູ. ຜູ້ໃດທີ່ມີໂທລະສັບເອົາໄປໃຊ້ຢູ່ພູພຸ້ນ ຂຶ້ນພູພຸ້ນ. ພໍແຮງເນາະ ເພື່ອຊິໄດ້ເນາະ. ໄຟຟ້າເດ້ ຄັນສົມມຸດຢາກຊາກແບັດ ໄປຢູ່ບ້ານໃດບາດນີ້? ບ້ານແກລງ. ໄປຊາກຢູ່ບ້ານແກລງ. ອໍ ເຂົາມີອັນແຜງໂຊລາເຊວເດ້ຢູ່ຫັ້ນເນາະ. ໄຟຟ້າເຮົານີ້ເລີຍ. ເອົາ ເຂົາລົງໃຫ້ບ້ານແກລງເນາະ. ເອີ ບ້ານເຂົາເປັນບ້ານໃຫຍ່ເນາະ. ບ້ານເຮົາລະບ້ານນ້ອຍເລີຍ ບໍ່ມີໄຟຟ້າບາດນີ້ ຕ້ອງໄປຊາກຢູ່ບ້ານເຂົາ. ໂດຍ ໂດຍ ໂດຍ. ອໍ ອັນນີ້ແມ່ນໃຜສອງຄົນນະ? ອັນນີ້ຜູ້ຍິງ ອັນນີ້ເສື້ອດຳໆ ອີນາງນ້ອຍນະ. ຄົນຢູ່ບ້ານນີ້. ອໍ ເຂົາເຈົ້າຂຶ້ນມາເບິ່ງເນາະ. ບັນຍາກາດລອບໆພາຍໃນໝູ່ບ້ານ ແລ້ວກໍຫຼັງບ້ານ. ໂອ້ ພຸ້ນຂຽວຂະຈີເລີຍ. ລ້ຽງປານຳບໍ່ຢູ່ລຸ່ມ? ປານ້ອຍໆ. ໜອງອັນນີ້ໜອງເຈົ້າບໍ່ນີ້? ສະບາຍ. ອໍ ປ່ອຍປາລົງຫັ້ນຄັກແລ້ວເນາະ. ມີປານ້ອຍໆ ຫາກປ່ອຍກໍບໍ່ໄດ້ໄປເບິດແບບນີ້ເນາະ. ນ້ຳລົ້ນແລະຄັນນະ ມີແຕ່ອາໄສປາທຳມະຊາດແລະເຂົ້າມາແບບນີ້ນະ. ຄັກ ກາງນ້ຳຝົນມື້ນີ້ ນ້ຳກິນມື້ນີ້ ຫຼືວ່າແນວໃດ? ອໍ ຝົນຕົກແຮງກໍສະບາຍເນາະ ບໍ່ໄດ້ໄປຕັກນ້ຳ ໂຕ່ງເອົາຢູ່ຮ່າງລິ້ນນີ້ເລີຍ. ພີ່ນ້ອງ ລູກສາວກໍໃຫຍ່ແລ້ວບາດນີ້. ແຊບບໍ່ອີ່ຫຼ້າ ກິນຂະໜົມນະ? ດີໃຈຢູ່ບໍ່? ດີໃຈຫຼາຍ ໄດ້ເງິນ ຜູ້ໃຫຍ່ໃຈດີເພິ່ນຝາກມາໃຫ້. ໂດຍ ດີໃຈເນາະ. ໂດຍ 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 ຢູ່ດີມີແຮງພວກເຈົ້າກໍ ຂໍໃຫ້ຮັກໃຫ້ແພງກັນຕະຫຼອດໄປ ສອງຜົວເມຍ ສູ້ນຳກັນຕະຫຼອດໄປ. ມີໂອກາດບ່າວລັດຊິມາຢ້ຽມມາຢາມໃໝ່. ເອົາອີ່ຫຼ້າ ເອົາ ມືກອງເມື່ອກີ້ນະ ມາເອົາແມ່ເງິນນີ້ ບ່າວລັດຊິເອົາໃຫ້ ເອົາໄວ້ເຕີມບັດເຕີມເບີ ຄືວ່າແລ້ວເຈົ້າບໍ່ໄດ້ໃຊ້ໂທລະສັບເນາະ ເຈົ້າໄປຊື້ແນວອື່ນກໍໄດ້ ຊື້ນ້ຳຫວານກິນ ຂຶ້ນມາເອົາຢູ່ເທິງພີ້ ຢ້ານຢື້ບໍ່ເຖິງ ຊື້ຂະໜົມກິນ ຊື້ນ້ຳຫວານສູ່ໝູ່ກິນ. ໂອ້ຍ ໂດຍ ໂດຍ 50,000 ກີບ ໃຫ້ນ້ອງຊື້ນ້ຳຫວານສູ່ໝູ່ກິນເດີ ຊື້ຂະໜົມສູ່ໝູ່ກິນ. ໂດຍ ໝູ່ມາເຝົ້ານຳເຈົ້ານາຍ ໝູ່ຊິອິດສາ. ຊື່ຫຍັງເຈົ້ານະ? ຊື່ນາງ ເລີນ. ນາງຫຍັງ? ນາງເລີນ. ນາງເລີງ. ນາງເລີນ. ນາງເລີນ. ໂອ້ ເຮືອນຢູ່ໃສ? ຢູ່ຊົນບ້ານນີ້ບໍ່? ຢູ່ພູ. ຢູ່ເທິງພູພຸ້ນ? ຢູ່ພູ. ຢູ່ພູ. ອໍ ແລ້ວລະບໍ່ ເສຍຫຍ້າໄຮ່? ແລ້ວ. ແລ້ວແລ້ວເນາະ. ເຈົ້າລະມັນປົງອີກ ຈັກມື້ເສຍອີກບັດນີ້? 12. 12 ມື້. ໂດຍ. 12 ມື້ເສຍເທື່ອໜຶ່ງ. ອໍ ຈັກຄົນຢູ່ເຮືອນເຈົ້າ? ເຈັດ. ເຈັດຄົນ. ໂອ້ ເຈົ້າເປັນຄົນຜູ້ທີເທົ່າໃດ? ໜຶ່ງ. ຜູ້ທີໜຶ່ງເລີຍ. ໂອ້ ສະແດງວ່ານ້ອງເຈົ້າຍັງນ້ອຍແທ້ຊະມື້ນີ້ເນາະ. ເຈົ້າອາຍຸຈັກປີລະຕອນນີ້? 13. 13 ປີ. ໂອ້ ຍັງມີນ້ອງນ້ອຍຫຼາຍຄົນຢູ່ຊັ້ນນະ ຫົກຄົນນ້ອຍໝົດ. ເອີຍກົກເນາະ. ພໍ່ແມ່ກໍຍັງບໍ່? ຍັງ. ໂດຍ ໂດຍ. ອໍ ພໍ່ແມ່ແຂງແຮງຢູ່ບໍ່? ເຖົ້າແລ້ວ. ເຖົ້າແລ້ວ. ໂດຍ. ໂອ້ ເຮັດຈັ່ງໃດຫາຢູ່ຫາກິນແຕ່ລະມື້? ກິນໜໍ່ໄມ້. ຫາໜໍ່ໄມ້. ໂດຍ. ຫາປານຳບໍ່? ບໍ່ແມ່ນ. ບໍ່ໄດ້ໄປ? ໄປລະ. ໄປຢູ່. ອໍ ໄປຫາຢູ່ໃສຫາປາ? ກໍ ໄກບໍ່? ໂດຍ. ໂອ້ ໄປຫາຢູ່ຫ້ວຍບໍ່ ຫຼືຢູ່ໜອງ? ຫ້ວຍລະ. ຢູ່ຫ້ວຍ. ອໍ ໄດ້ຢູ່ບໍ່? ໄດ້. ໄດ້ເນາະ. ຫາກິນຕາມທຳມະຊາດຢູ່ແຖວນີ້ສ່ວນຫຼາຍເນາະ. ຜັກກູດກໍມີບໍ່? ຜັກກູດແຖວນີ້ ບໍ່ມີ. ບໍ່ມີເນາະ. ເຄີຍໄກໆ ແຖວໄກໆພຸ້ນຈັ່ງໄດ້. ຢູ່ພຸ້ນດ້ວຍ. ໄປຢູ່ແຖວໃດ? ຢູ່ພຸ້ນ. ຢູ່ພຸ້ນ. ໂດຍ. ອໍ ຄັນຢູ່ພຸ້ນລະໄກໆພຸ້ນລະໄດ້ເນາະ. ໂດຍ. ແຖວໃກ້ໆບໍ່ມີ. ຫາກິນຕາມທຳມະຊາດ. ບ້ານນີ້ຫ່າງຈາກເມືອງປະມານ 40 ຫຼັກ 50 ຫຼັກເນາະ ໄກເຕີບເນາະ. ເຮັດແນວໃດ ສົມມຸດວ່າຢາກໄປຊື້ເຄື່ອງຊື້ຂອງ ໄປຊື້ຢູ່ໃສ ບ້ານດົງພຸ້ນບໍ່? ໂດຍ. ອໍ ນ້ອງກໍໄປດຸຢູ່ບໍ່ ໄປບ້ານດົງ? ບໍ່ ໄປດຸຢູ່ບໍ່ ໄປຕະຫຼາດບ້ານດົງນະ? ໄປ. ໄປຢູ່ເນາະ. ໂດຍ ໂດຍ. ໂອເຄ ບ່າວລັດຂອບໃຈເດີ ຢູ່ດີມີແຮງເດີ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ຂໍເວລາຈັກໜ້ອຍ ມີຢູ່ບໍ່ຜູ້ຢາກແບບຢາກຂາຍດິນຂາຍຫຍັງ ຕັ້ງເຮືອນຢູ່ແຖວນີ້ ແຖວບ້ານນີ້? ລອງຖາມເບິ່ງເດີ ບ່າວລັດຄິດຢາກໄດ້ສັກຕອນໜຶ່ງ ສ່ຳ 15 ແມັດຄູນ 20 ແມັດນີ້ກໍໄດ້ນະ ພໍໄດ້ແບບຕັ້ງຕູບຕັ້ງກະທ່ອມ ຕັ້ງເຮືອນໄວ້ ຕັ້ງເຮືອນຕັ້ງຫຍັງ ຍາມເວລາອອກມາຖ່າຍຄລິບແຖວນີ້ ຢູ່ໃນຕູບຫັ້ນ. ໂດຍ. ສົມມຸດວ່າໄດ້ ຢູ່ໃນຕູບໃນຫຍັງຫັ້ນ ພັກຢູ່ຫັ້ນ. ໂດຍ. ຊື້ປະໄວ້ໃຫ້ນ້ອງສະບາຍກັບນ້ອງກິດໄປຢູ່ຮັກສາໄວ້ຖ້າກໍໄດ້ ປູກກ້ວຍປູກຫຍັງໃສ່ ລອງຖາມເບິ່ງເດີ. ໂດຍ. ດິນແຖວນີ້ໄດ໋ ບໍລິເວນແຖວບ້ານນີ້ໄດ໋ ຊ່ຳບໍ່ເອົາໄດ້ ໄກໄດ໋ ໄກບໍ່ໄປໄດ໋ ທາງມັນບໍ່ມີທາງໄປ ເອົາຕາມແຄມທາງນີ້ແຫຼະ. ຄັນໄດ້ແຖວບ້ານນີ້ ແຖວບໍລິເວນບ້ານນີ້ເດີ. ໂດຍ. ລອງຖາມເບິ່ງ ຂໍຊື້ນຳເພິ່ນ. ມີແຕ່ສ່ຳນັ້ນແຫຼະ ບ່າວລັດກັບແລ້ວເດີ ມື້ນີ້ເດີ. ໂດຍ. ມື້ໜ້າຊິມາຫຼິ້ນ ມາຢ້ຽມມາຢາມໃໝ່ ນ້ອງເລີນ. ຍັງເຂົ້າໂຮງຮຽນບໍ່? ຢ່າແລ້ວ. ໂດຍ ໂດຍ ໂດຍ. ເອົາ ຊ່ອຍວຽກຊ່ອຍງານ ຊ່ອຍຄອບຄົວພໍ່ແມ່. ກັບແລ້ວເດີ ວັນນີ້ຢູ່ດີມີແຮງເດີ. ໂດຍ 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 ໂດຍ. ເອົາ ໂອເຄ. ຂາກັບໂຊລົດຕົກ ພີ່ນ້ອງເອີຍ ໂຕນຂຸມວ່າງຫັ້ນ. ຕົກເລີຍ ໂສ້ລົດຈະຕົກ. ນີ້ຫຼຸດອອກຈາກສະເຕີແລ້ວພີ່ນ້ອງ ຕາຍຄັກບາດນີ້. ໃຄແດ່ແຄມບ້ານ ໃຫ້ອັນຊຸມໄທບ້ານເຂົາຫາເຂົາ ເຂົາໄປຫາຢືມກຸນແຈໃຫ້. ໂອ້ຍ ບໍ່ຮູ້ວ່າຊິໄດ້ຫຼືບໍ່ ກຸນແຈກະ ປົກກະຕິແຕ່ລະເທື່ອອອກເດີນທາງກະເຊັກບັກຄັກໆແລ້ວໂລດ. ຮອບນີ້ຟ້າວແດ່ ລືມເຊັກຮອດສະເຕີ ໂສ້ມັນຢາກຍ່ານຈັກໜ້ອຍ. ຍັງຢູ່ໃນກາງປ່າແຄມບ້ານອາຫໍ. ໄດ້ຢູ່ບໍ່ກຸນແຈ ຊຸມໜູໄປຢືມກຸນແຈ ແຄມໝູ່ບ້ານ ແຕ່ເຮົາບໍ່ລຶ້ງເຂົາ ບໍ່ຮູ້ຈັກກັບເຂົາ ແລ້ວເຮົາບໍ່ກ້າໄປຢືມ ຢ້ານເຂົາບໍ່ໃຫ້ ຕ້ອງຫາຄົນພື້ນທີ່ໄປຢືມໃຫ້. ດຽວຊິເອົາເງິນໃຫ້ຜູ້ໄປຢືມຈັກ 100,000 ນີ້ ພີ່ນ້ອງເອີຍ. ບຸນແຕ່ຝົນບໍ່ຕົກ ຝົນພັດຢຸດ ໄດ້ບໍ່? ເອີ ຂອບໃຈ ຂອບໃຈ. ມາແຕ່ອັດຄລິບ. ເມືອບ້ານໃດເຈົ້ານີ້? ບ້ານນີ້. ເອີ ນີ້ເດີ ເອົາ 100,000 ຊື້ນ້ຳຊື້ໃນກິນ. ບໍ່ ເອົາໄວ້ຊື້ເບຍ ເອົາໂລດນາ ນ້ຳໃຈ ອັນນີ້ນ້ຳໃຈ. ຂ້ອຍກໍມາແຕ່ຖ່າຍວິດີໂອ ມາແຕ່ສຳພາດ. ໂອ້ ເປັນຫຍັງ ບໍ່ໄດ້ຊຸມເຈົ້ານະ ຂ້ອຍກໍພໍແຮງນະ ຈັກຊິໄປຢືມນຳໃຜ. ມາແຕ່ໃສ? ຊື້ເຄື່ອງຢູ່ບ້ານດົງ. ເອີ ມັນຍ່ານໂພດ ຂ້ອຍລົດຟ້າວມາແລ້ວລືມເຄັ່ງມັນ ບາດນີ້ບໍ່ໄດ້ເຄັ່ງມັນ ມັນຫຼຸດເລີຍ. ຂອບມົກຂອບໃຈ ຂອບບຸນຂອບຄຸນ. ໂອ້ ບໍ່ໄດ້ເພິ່ນມານີ້ກໍພໍແຮງແລ້ວ ບໍ່ລັດເດ້. ຕອນນີ້ກຳລັງທຳການຕັດໂສ້ ພີ່ນ້ອງ ໂສ້ຍ່ານເກີນໄປລະ ເຄັ່ງກໍສຸດລະ ຕັດເຂົ້າອີກບາດນີ້ ຕັດເຂົ້າຈັກສອງຂໍ້ ເຂົ້າໝູ່ບ້ານ ຈູງເຂົ້າໝູ່ບ້ານ.